ສຸກສະບາຍດີພໍ່ແມ່ພີ່ນ້ອງ FC ທີ່ຮັກແພງສູ່ໝ່ອງສູ່ບ່ອນສູ່ຜູ້ສູ່ຄົນເນາະ ຍິນດີຕ້ອນຮັບທຸກທ່ານເຂົ້າສູ່ຊ່ອງສະໂບ Channel ລົງມາສວຍພີ່ນ້ອງຈ້າ ລົງມາໃສ່ບາດນຳຫຼັງໝູ່ ແສບຫູແສບຕາ. ຕອນນີ້ກະໃສ່ບາດຢາດນ້ຳພີ່ນ້ອງ ຫຼັງຈາກທຳບຸນແລ້ວ ຢູ່ວັດ ຮະ ສາວເອວລົງມາຢູ່ ໃສ່ບາດຢາດນ້ຳ ຫຼັງຈາກທຳບຸນທຳທານແລ້ວ. ຄົນກໍຫຼາຍຢູ່ໄດ໋ພີ່ນ້ອງ ຊິແຈ້ງຍອດປັດຈຸບັນເນາະ ຍອດປັດຈຸບັນເງິນບາດຈະມີຢູ່ 163,930 ບາດ ເງິນກີບມີຢູ່ 16,972,000 ກີບເນາະ. ອັນນີ້ຍອດປັດຈຸບັນ ເຮົາວ່າຊິບໍ່ໄດ້ລົງແລ້ວໃດ ບວກເອົາຊິໄດ້ ໂອ້ຍ ເຮົາວ່າຄ່າຕູ້ກໍບໍ່ທັນໄດ້ຈ່າຍວ່າ ບວກເຂົ້າຕື່ມ ບວກເຂົ້າຕື່ມແລ້ວກໍຊິໄດ້ໃນການສ້າງສາພັດທະນາເນາະ ອາດຈະມີເງິນປັດຈຸປັດໄຈບ້ານເຮົາເນາະ ທີ່ວ່າເປັນເຈົ້າພາບເຈົ້າສັດທາ ຂໍຖ່າຍເງິນແດ່ ປະທານຈັ່ງຊີ້ ຂໍຖ່າຍເງິນແດ່ ຊ່ວຍກັນໄປແດ່ 1,000 2,000 ຜູ້ລະ 500 ກີບ 2,000 ກີບເນາະ. ສະເພາະທາງບ້ານກໍຄືທາງເຈົ້າພາບທາງ USA ເນາະ ຂໍໂທດເດີ ທາງລຸງສົມບູນ ລຸງນ້ອຍເນາະ ແລ້ວກໍຊຸມປ້າວິໄລ ແລ້ວກໍມີໄປຫຼາຍໆໝູ່ຄະນະຂອງຊຸມເພິ່ນເນາະ ທີ່ວ່າໄດ້ເປັນເຈົ້າພາບເຈົ້າສັດທາຫຼັກໃນງານຂອງພວກເຮົາເນາະ. ສະນັ້ນ ອະນຸໂມທະນາບຸນນຳເພິ່ນເນາະ ຊຸມປ້າ ຊຸມລຸງ ທາງອາເມລິກາ ທາງຄະນະເຈົ້າພາບເຈົ້າສັດທາ ທາງບ້ານຂອງພວກເຮົາເນາະ ລູກຫຼານທີ່ໄປເຮັດວຽກຢູ່ໄທບໍ່ ຫຼືວ່າຢູ່ຕ່າງແຂວງ ທີ່ວ່າໄດ້ມາອຸ້ມລຸມຊ່ອຍກັນເນາະ ຜູ້ລະພັນ ຜູ້ລະ 500 ຂະໜາດລວມປັດໄຈແລ້ວ ອັນນີ້ສຳລັບຍອດປັດຈຸບັນເນາະ ຍອດປັດຈຸບັນກໍມີຢູ່ ເງິນບາດກໍມີຢູ່ 100,000 ເທົ່າໃດເບິ່ງ ມີຢູ່ 163,930 ບາດ ແລ້ວກໍເງິນກີບນີ້ມີຢູ່ 16,972,000 ກີບ ໄດ້ຫຼາຍຢູ່ເນາະ. ອັນນີ້ແມ່ນຍອດປັດຈຸບັນເນາະ. ເອົາ ສະນັ້ນຍອດລວມເຮົາຊິມາຕໍ່ກັນອີກ ມື້ນີ້ກຳລັງຕໍ່ກັນຢູ່ ຕໍ່ກັນຢູ່. ອັນນີ້ກໍຖືວ່າໄດ້ຫຼາຍເຕີບແລ້ວເນາະ ປີນີ້ເນາະ. ເຮົາເຮັດຜ້າປ່າມານີ້ ຜ້າປ່ານ້ອຍເນາະ. ສະນັ້ນປີໜ້າເນາະ ສະຫຼອງສາລາເຮົາ ສະຫຼອງສາລາເຮົາເດີ ຊິເປັນມໍລຳກໍວ່າກັນເນາະ ພາກັນລົມກັນ ຊິເອົາຫຍັງມາຄົບມາງັນ ນັ້ນ ອັນນີ້ວັດຖຸປັດໄຈທີ່ວ່າອອກຕົນຍາດໂຍມໄດ້ເຮັດໄດ້ກະທຳ ຈະເອົາໄປສ້າງສາລາໂຮງທຳຂອງພວກເຮົາ ສຳລັບເພດານເນາະ ເພດານ ແລ້ວກໍໃຫ້ຊິໄປໃຊ້ຄ່າໄຟ ຄ່າໄຟເພິ່ນໃຫ້ມັນແລ້ວ ຄ່າແລ່ນໄຟໃໝ່ ແລ້ວກໍຫຼັງຈາກນັ້ນກໍຊິເຮັດເພດານ ຫຼັງຈາກເຮັດເພດານແລ້ວ ມັນບໍ່ພໍເທົ່າໃດກໍຈັ່ງວ່າກັນອີກເນາະ. ເພາະວ່າຊ່າງເພິ່ນກໍຢາກໄດ້ແສນປາຍ 170,000 ວ່າຊັ້ນ ເຮົາເວົ້າ ກໍຊິລົມກັນເບິ່ງວ່າຊິເອົາແບບໃດ. ມັນມີຫຼາຍແບບເນາະ ແບບດາວ ແບບບໍ່ດາວ ພຸ້ນນະ ມີວຽກເຮັດເນາະ. ຄັນດາວແລ້ວກໍແພງ ຈ່າຍສົດກໍບໍ່ແພງເນາະ. ສະນັ້ນເຮົາກໍເອົາເບິ່ງວ່າບ້ານເມືອງເຮົາເຮັດພ້ອມສ່ຳໃດ ເຮົາວ່າເຮົາຊິຄ່ອຍເຮັດບຸນໃຫ້ເຂົາຈັ່ງຊີ້ ເຮົາກໍຕ້ອງໄດ້ດາວ ຈຳເປັນເນາະ. ເພາະວ່າເຮົາກໍຕ້ອງໄດ້ຄ່ອຍເຮັດແຕ່ລະປີ ແຕ່ລະປີຈັ່ງຊີ້ແຫຼະ. ສຳລັບປີນີ້ກໍຄືຊິບຸນກໍມີແຕ່ສ່ຳນີ້ເນາະ ປີຕໍ່ໄປພຸ້ນແຫຼະ ງານເຮົາກໍຊິບໍ່ໄດ້ຫຼາຍ ປີໜຶ່ງເຮັດເທື່ອໜຶ່ງ. ແຕ່ວ່າທາງບ້ານມີແຜນແນວໃດກໍວ່າກັນໃໝ່. ບຸນຫຍັງຕໍ່ ແຕ່ວ່າອັນນີ້ແມ່ນແຜນທາງ ອັນນີ້ເຮົາກໍລວບລວມກັນ ທາງຄະນະເຈົ້າພາບເຈົ້າສັດທາ ສຳລັບປີໜ້າເນາະ ສຳລັບປີໜ້າ ຊ່ວງເດືອນນີ້ແຫຼະເນາະ ຊ່ວງເດືອນນີ້ ກໍຊິມີບຸນໃຫຍ່ຂອງເຮົາ ຄາດວ່າໜ້າຈະແລ້ວເນາະ ປີໜ້າເນາະ ກໍມີແຕ່ເພດານກັບແຕ້ມຮູບ ແຕ້ມຮູບກໍຊິໃຫ້ບ້ານເຮົາພາກັນຈອງກັນໂລດເນາະ ຮູບແນວລະຮູບ ລະຮູບໂລດ ຮູບພະເວດ ແຕ້ມຢູ່ທາງເທິງເພດານເຮົານີ້ແຫຼະ ແຖວຜ້າແຖວຫຍັງ ກໍຄືຊິໄວຢູ່ ໂຕແຕ້ມຮູບນີ້ ຂອງຜູ້ໃດກໍຢາກມີຊື່ໃນອັນນີ້ເນາະ ແຕ່ຍັງຊິຖາມຊ່າງເຂົາເບິ່ງວ່າຮູບເທົ່າໃດ ຫຼັງຈາກເຮັດເພດານແລ້ວກ່ອນ ເຮັດເພດານແລ້ວຈັ່ງຊິແຈ້ງອອກຕົນຍາດໂຍມວ່າຜູ້ໃດຈະເອົາຮູບຕົວໃດຕົວໃດເນາະ ເລື່ອງພະເວດ ແຕ້ມຮູບພະເວດ ໃຜຊິເອົາກັນໃດກັນໃດ ມີກັນໃດ ມີ 13 ກັນ ແຕ່ວ່າມັນເຫຼືອຮູບພະເວດແລ້ວກໍຊິແຕ້ມ 10 ຊາດຊາດົກເນາະ ຄື 10 ຊາດຂອງພະພຸດທະເຈົ້າ ທີ່ວ່າເພິ່ນເກີດເປັນໂພທິສັດ ຫຼືວ່າເປັນເທບນິເວດ ເປັນຫຍັງຕ່າງໆ 10 ຊາດ ເປັນພະເວດສັນດອນ ກ່ອນທີ່ເປັນພຸດທະເຈົ້າ ກໍຈະໄດ້ແຕ້ມຮູບນັ້ນຕື່ມເນາະ ສະນັ້ນກໍຊິໄດ້ອັນນັ້ນເບິ່ງ. ເອົາ ມາ ອັນນີ້ແມ່ນເຈົ້າພາບເຈົ້າສັດທາມາຕໍ່ຍອດມື້ນີ້ເນາະ ຊິໄດ້ອ່ານຊື່ສຽງຮຽງນາມ ອອກເປັນຍາດໂຍມ ພໍ່ເຖົ້າຊຽນເນາະ 50,000 ກີບ ແລ້ວກໍແມ່ເຖົ້າຈັນ 50 ບາດ ແມ່ນາງຂຳເນາະ ກໍໄດ້ຕໍ່ຍອດອີກ 100 ບາດ ສາທຸ ພໍ່ເຖົ້າແສງຫາກິນ ບຸລະບຽບ 100 ບາດ ຄືມາສວຍແທ້ ແມ່ເຖົ້າເຕັນເນາະ 100 ບາດ ແມ່ທີ 100 ບາດ ເຖົ້າທີມ 100 ບາດ ນາງແພ 100 ບາດ ແລ້ວກະນາງຊຽງ 20,000 ກີບ ສາທຸ ມະນາບຸນ 100 ບາດ ສາທຸ ມະນາບຸນນຳເດີ ຢູທູບເບີເຮົາຄົ້ນຄວ້າຫາສະພາບເປັນສັດທາ ມາຊ່ອຍກັນ ມາຕໍ່ນຳໃໝ່ ເອົາ ສາທຸ ສາທຸ ຖ່າຍບໍ່ທັນຊ້ຳ ເອົາ ຖືວ່າໄດ້ຫຼາຍເຕີບເນາະ ເອົາ ພາກັນຖວາຍບາດນີ້ ຖວາຍເລີຍ ເອົາຄຳຖວາຍ ຈັບ ນະໂມຕັດສະ ຕໍ່ການຂຽນກອງຜ້າປ່າເນາະ ເອົາ ໂອ້ຍ ໄກແທ້ເນາະ ສາທຸ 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 ອະນຸໂມທາມິ ເອົາ ສາທຸ ເບິ່ງບອກຍອດຕື່ມ ແລ້ວຍອດສຸດທ້າຍ ຍອດສູງມາຕໍ່ກິນອີກ ໂທດເດີ ຍາແມ່ນ ເຈົ້າຢ່າຍ່າງມາທາງນີ້ເດີ ເຈົ້າຕຳກັບ ເອົາ ຍອດສຸດທ້າຍເນາະ ບາດນີ້ລາວມາຕໍ່ຕື່ມອີກ 100 ບາດ ຍອດສຸດທ້າຍຂອງເງິນບາດໃນມື້ນີ້ກໍມີຢູ່ 167,710 ບາດ ອັນນີ້ສາທຸ ເອົາ ຍອດເງິນກີບບາດນີ້ມີຢູ່ 18,413,000 ກີບ ເອົາ ສາທຸ ສາທຸ ເອົາ ກໍຖືວ່າຍອດຂອງເຮົາ ສຳລັບມື້ນີ້ກໍຖືວ່າປິດເນາະ ເອົາ ຂຽນເບິ່ງ ຂຽນບາດ ຄູບາອາຈານເພິ່ນມາຂຽນ ຂຽນ ຂຽນບາດ ຂຽນໂລດ ຂຽນ ຂຽນໂລດ ໂອ້ ກໍຊິຈ່າຍຄ່າເຄື່ອງສຽງແລ້ວພີ່ນ້ອງ ອ້າວ ຫົວໜ້າວົງດົນຕີ ຈັກໜ້ອຍຂ້ອຍຍັງບໍ່ຊ່ວງນີ້ ຂ້ອຍໄປຕໍ່ນີ້ເບິດ ກໍໄດ້ທິບຫຼາຍແທ້ ຂອບອົກຂອບໃຈຫຼາຍໆເດີ ຢູ່ດີມີແຮງ ເຮັງໆລວຍໆ ເຈົ້າຂອງເງິນຕົວຈິງເນາະ ຢາກມືດພາບທາງ ດຽວນີ້ ໄປອີກວ່າມື້ນີ້ ໂອ້ ທຳງານຕໍ່ ໄປຕໍ່ເລີຍບໍ່ນີ້ນະ? ໂອ້ ດູແລຕົວເອງແດ່ເດີຫົວໜ້າເອີຍ. ພຸ້ນເດ້ ຢູ່ເທິງພຸ້ນ. ຕອນນີ້ຊິປົດເຕັນລົງແລ້ວ. ຜູ້ໃດເບົາໂກະ ຜູ້ຂຶ້ນແກຢູ່ພຸ້ນເຈົ້າ ກໍແມ່ນຕັດເອົາໂລດເນາະ. ໂອເຄ ດຽວສາວໂບເກັບນີ້ກ່ອນເດີພີ່ນ້ອງເດີ. ຍາດກັນລະບາດນີ້. ໄດ້ ນີ້ເທົ່ານັ້ນນະ ບໍ່ໃຊ້ນ້ຳນີ້. ເອົາ ບາດມືໄດ້ຍັງວ່າຊັ້ນ ມັນໄປນະ ມັນບໍ່ໄດ້ເອົາ ໄປນະ. ແລ້ວທົ່ວບົວດີແລ້ວພີ່ນ້ອງ ບາດນີ້ເຮັດບຸນທຳທານກໍດີເນາະ. ກໍກ່ອນອື່ນກໍຂໍຂອບບຸນຂອບຄຸນເຈົ້າພາບເຈົ້າສັດທາເພິ່ນເນາະ. ຜູ້ທີໜຶ່ງກໍຄືທ່ານສົມບູນ ວັດທະນາ ພ້ອມຄອບຄົວ, ຜູ້ທີສອງກໍຄືທ່ານອ່ອນ ຄຳມະນີວົງ ພ້ອມຄອບຄົວເນາະ. ຜູ້ທີສາມກະທ່ານນ້ອຍ ປັນຍາທອງ ພ້ອມຄອບຄົວ ແລ້ວກະຜູ້ທີສີ່ກໍຄືທ່ານບຸນສ່ວນ ພິນຍາ ພ້ອມຄອບຄົວຂອງເພິ່ນເນາະພີ່ນ້ອງເນາະ. ເພິ່ນໄດ້ເປັນເຈົ້າພາບເຈົ້າສັດທາງານບຸນໃນຜ້າປ່າສາມັກຄີໃນຄັ້ງນີ້ເນາະພີ່ນ້ອງ. ກໍຂໍໃຫ້ບຸນຄ້ຳນຳສູ່ເດີ ເປັນບຸນເປັນກຸສົນກັບຄອບຄົວຂອງທ່ານ. ຂໍໃຫ້ຄອບຄົວຂອງທ່ານມີແຕ່ຄວາມສຸກຄວາມຈະເລີນ ສຸກກາຍສະບາຍໃຈ ປາດຖະໜາສິ່ງໃດຂໍໃຫ້ສົມຄວາມມຸ່ງມາດປາດຖະໜາເດີ. ໃຫ້ເພິ່ນຢູ່ດີມີແຮງເນາະພີ່ນ້ອງ. ໂຮງທານກະ ໂອ້ໂຕ ຄັກອີ່ຫຼີພີ່ນ້ອງເອີຍ. ເພິ່ນເປັນທັງເຈົ້າພາບງານບຸນຜ້າປ່າ ເປັນທັງເຈົ້າພາບໂຮງທານ ເປັນທັງເຈົ້າພາບວົງດົນຕີເນາະພີ່ນ້ອງ. ມື້ນີ້ວ່າຊັ້ນ ປີນີ້ພີ່ນ້ອງ ກໍຖືວ່າສົມບູນແບບເນາະພີ່ນ້ອງ. ຈົບໄປດ້ວຍດີ ຈົບລົງແບບສວຍງາມພີ່ນ້ອງ. ຄລິບນີ້ສາວໂບກໍຊິອຳລາພາຈາກລົງພຽງເທົ່ານີ້ພີ່ນ້ອງ. ບາດນີ້ກໍມີແຕ່ຊິຕຽມໂຕມາຮັບຜູ້ແທນຕໍ່ພີ່ນ້ອງເອີຍ. ຕີຫູຕີຕາຂຶ້ນບາດນີ້ ຫິວນອນກໍບໍ່ໄດ້ນອນ ມານັ່ງເຫງົານອນ ຮັບຜູ້ແທນ ຜູ້ແທນເມືອຈັ່ງຊິໄດ້ນອນພີ່ນ້ອງເອີຍ. ສູ້ຊີວິດຕໍ່ອີກໜຶ່ງວັນສາວໂບນະ. ຄລິບນີ້ໄປແລ້ວພີ່ນ້ອງ ພໍ້ກັນໃໝ່ຄລິບໜ້າ. ສະບາຍດີ ສະຫວັດດີຈ້າ.